ກິນເຂົ້າແຕ່ເຊົ້າສ່ຳນີ້ກິນ. ແຕ່ມື້ເຊົ້ານີ້ກິນເຂົ້າໄດ້ຈັ່ງໄປ ໄປສອງສາວເນາະ ມື້ເຊົ້ານີ້ນະ ໄປກັບຄຳຮູ້ສອງຄົນນະບໍ? ມັນຕ້ອງໃສ່ຊຶງ ມັນຈຶ່ງໜຶ້ງສຸກໄວ ອັນໝາກອຶນະ ນາງເອີຍ ມັນຕ້ອງໃສ່ຊຶງ ໂຕຊຶງເປັນຊຶງນະ ບໍ່ແມ່ນໂຕນີ້ ຄັນແບບນີ້ກໍດົນເຕີບ ໄຂ່ອັນນັ້ນບໍ່ສຸກ ໝາກອຶນະສຸກຢູ່ ແຕ່ໄຂ່ນະມັນ ຈົນວ່າໝາກອຶແລ້ວບໍ່ໄດ້ກິນແລ້ວ. ກິນ ໄດ້ກິນຄືເກົ່າຫັ້ນແຫຼະ ນັ້ນນະເນາະ. ໂດຍ. ໄດ້ກິນບໍ່ໄດ້ກິນກໍຕິດແຕ່ບໍ່ປົງແລ້ວນັ້ນນະ. ເຮັດ ນັ້ນ ເປີດອີກແລ້ວ. ມັນໃກ້ຊິສຸກແລ້ວເດ້ ລອຍຫັ້ນນະ. ຄາວດຽວກໍ ຄາວດຽວລູກ ຄາວດຽວ ຄາວດຽວ ຈັກໜ່ອຍມັນກໍສຸກແລ້ວລະ. ແປັບດຽວ ປະມານ 5 ນາທີ. ເມື່ອກີ້ນີ້ມັນຍັງບໍ່ໄດ້ຂາວແບບນີ້ຊ້ຳ. ເຈົ້າປິດໃໝ່ ເຈົ້າປິດໃໝ່ ບໍ່ຕ້ອງເປີດໃໝ່ ມັນບໍ່ຕ້ອງເປີດກໍໄດ້. ໄປລົງໄປ. ແມ່ນຫຍັງເດ້ເນາະ? ໂດຍ ສະບາຍດີ. ພາກັນເຮັດຫຍັງຢູ່ຫັ້ນນະ? ກິນໝ້ຽງ. ບໍ່ໄດ້ໄປຊ່ອນປາບໍ່ມື້ນີ້ນາງ? ບໍ່ໄດ້ໄປຊ່ອນປາ ນ້ອງຄຳຮູ້ ພີ່ນ້ອງເອີຍ. ອີຫຼ້າເພິ່ນພາກັນກິນໝ້ຽງຢູ່. ເຫັນທາງນ້ອງໄມ້ຍ່າງມາ ຄືຊິໄປກິນໝ້ຽງນຳກັນໄດ້ບໍ່ມື້ກີ້ນີ້? ບໍ່ ເຫັນນ້ອງໄມ້ມື້ກີ້ຍ່າງມາ ມື້ກີ້ນີ້ໄປກິນໝ້ຽງນຳມັນກັບຊຸມເຈົ້າບໍ່? ໝ້ຽງອີຫຍັງເຮີ້ຍ? ບໍ່ ມີມະຂາມບໍ່? ນ້ອງໆເພິ່ນ ອັນວ່າ ດຽວເບິ່ງພີ່ນ້ອງເອີຍ. ໂອ້ຍ ຢ່າເບິ່ງຄັກຫຼາຍ ຢາກອາຍ. ເຫັນວ່າຄົນຜູ້ຮ້າຍກໍຢ່າເບິ່ງຄັກຫຼາຍນາງເອີຍ. ນ້ອງຄຳຮູ້ ອັນນີ້ແຫຼະພີ່ນ້ອງເອີຍ ນ້ອງສາລາ ນ້ອງເພັດ ແລ້ວກໍໝູ່ເພິ່ນຫຼາຍຄູ່ຫຼາຍຄົນເນາະ ເພິ່ນເນາະ. ເພິ່ນດຽວເບິ່ງລູກເນາະ. ໂອ້ຍ ເອົາ ພີ່ນ້ອງເນາະ ມື້ນີ້ກໍພໍດີວ່າລຸງເຮີມເຂົ້າມາເລື່ອງເຮັດອັນວ່າສຳມະໂນຄົວຕົວເລກເຮືອນນ້ອງນ້ຳ ເພິ່ນວ່າເພິ່ນແລ້ວຫຼືຍັງ ໄປເຮັດໄປທຳມາແລ້ວບໍ່ເນາະ ເພິ່ນເນາະ. ທາງອີ່ແມ່ໃຫຍ່ໃຈດີເຮົາ ຜູ້ເພິ່ນຝາກເງິນຝາກທອງມາ ກະເພິ່ນກະຢາກໃຫ້ຖາມ ເພາະວ່າເພິ່ນຢ້ານວ່າບໍ່ໄປເຮັດແລ້ວມັນຊິອັນວ່າເບິດຖິ້ມຊື່ໆ ເງິນກໍໄດ້ພີ່ນ້ອງເນາະ. ກະໄປເຮັດໄວ້ກໍດີຄືກັນ ເວລາເຮົາເຈັບເປັນເອັນອຸ່ນມາ ເຮົາເຂົ້າໄປໂຮງແພດໂຮງໝໍ ເຂົ້າໄປທາງລາຊະການ ເພິ່ນກະຊິເບິ່ງຂໍ້ມູນເຮົາວ່າເປັນຄົນລາວບໍ່ ເປັນສັນຊາດລາວແທ້ບໍ່ ມັນກະຮັກສາໂຮງແພດໂຮງໝໍກໍງ່າຍຂຶ້ນເນາະພີ່ນ້ອງ. ມັນກະຊິບໍ່ຍາກປານໃດ ເວົ້າງ່າຍໆຊະເນາະພີ່ນ້ອງ. ມັນກະຊິດີຕໍ່ຄອບຄົວເຮົາ ດີຕໍ່ຕົວເຮົາເອງຫັ້ນແຫຼະເນາະພີ່ນ້ອງ. ຈັ່ງໃດກະໂຕນີ້ກະ ໂອ້ຍ ພີ່ນ້ອງເອີຍ ມາຖາມນ້ອງເພິ່ນອີກເທື່ອໜຶ່ງ ມາຢ້ຳອີກເທື່ອໜຶ່ງເນາະພີ່ນ້ອງ ຢ້ານວ່າບໍ່ທັນໄດ້ໄປເຮັດໄປທຳເນາະ. ເອົາ ແນວໃດກະກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ. ມີແຕ່ວ່າຊິເຂົ້າໄປຖາມອີ່ຫຼ້າເພິ່ນກ່ອນ ວ່າເພິ່ນນັ້ນວ່າໄປເຮັດມາແລ້ວບໍ່ເນາະພີ່ນ້ອງ ກັບເລື່ອງນັ້ນແຫຼະ ຕູ້ຢົງຕູ້ເຢັນອີ່ຫຼ້າເພິ່ນ. ໂອ້ ໄດ້ຕູ້ເຢັນໃໝ່ເນາະພີ່ນ້ອງເນາະ. ນ້ອງໄມ້ນ້ອງທາຍກໍໄດ້ໄປແລ້ວ ນ້ອງນ້ຳກໍໄດ້ໄປເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ກະມີໄຟຟ້າໃຊ້ ມີຕູ້ເຢັນໃສ່ ນ້ຳເຢັນກິນກະຖືວ່າໂອເຄແລ້ວ. ບ້ານເຮົາຝົນຕົກມາຟ້າບໍ່ຮົ່ວ ບໍ່ຖືກນ້ຳຝົງນ້ຳຝົນ ຢົດໃສ່ບ່ອນໃສ່ຫ້ອງ ກໍຖືວ່າໂອເຄແລ້ວລະພີ່ນ້ອງເອີຍເນາະ. ເອົາ ແນວໃດກໍຕາມແຕ່ພີ່ນ້ອງເນາະ ຂອບຄຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈດີ ແລະກໍ FC ທີ່ຄອມເມັນເຂົ້າມາ. ຂອບຄຸນຂອບຄຸນພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ເນາະ ທີ່ໄດ້ເຂົ້າມາເບິ່ງມາຊົມເນາະພີ່ເນາະ. ເຫັນອີ່ຫຼ້າເພິ່ນເຮັດຫຍັງບຸນນະ ຕາກແດດປ່ຽງໆຢູ່. ໄປພີ່ນ້ອງ ໄປ ຊິເຂົ້າໄປຫາທາງນ້ອງໄມ້ນ້ອງທາຍກ່ອນພີ່ນ້ອງເອີຍ. ດຽວຊິແວະມາຫານ້ອງນ້ຳເນາະ ເພາະວ່າທາງບ່າວບຸນບ້ານປ່າເພິ່ນເຂົ້າໄປຄຸຍຢູ່ ເລື່ອງອີ່ຫຍັງບຸນນະ ເລື່ອງຕູ້ຢົງຕູ້ເຢັນ. ໂອ້ຍ ເຮັດຫຍັງລະນາງ? ຮະ? ແກງໜໍ່. ຜູ້ໃດໄປຫາເຮີ້ຍ? ເຮົາໄປຫາ. ເຈົ້າໄປຫາມາແລ້ວ? ເອົາ ສະບາຍດີ. ຍ່າງມາແຕ່ໃສລູກຫຼານມື້ກີ້ນີ້? ຍ່າງແຕ່ກິນສົ້ມ. ເອົາໄປກິນສົ້ມ. ສົ້ມອີ່ຫຍັງເຮີ້ຍ? ຕຳໝາກຫຸ່ງ. ຕຳໝາກຫຸ່ງ. ໝາກຫຸ່ງບ້ານອີ່ຫຼ້ານີ້ເອີ້ນວ່າຫຍັງ? ອາຫົງ. ອາຫົງ. ໂດຍ. ອໍ. ໝາກຫຸ່ງນີ້ເອົາໂຮງເນາະນາງເນາະ ໝາກຖົ່ວໄດ້ຊະລະ. ໝາກຖົ່ວ ເອີ້ນນ້ອງ ນ້ອງ ນ້ອງ. ໂດຍ. ໃຜແກງ ເຈົ້າບໍ່ແກງ ຫຼືແມ່ຕົວແກງ? ເຮົາແກງເອງ. ເຈົ້າແກງເອງ? ໂດຍ. ແກງໜໍ່ໄມ້ບ້ານໂຕໃສ່ຜັກຂະແຍງຢູ່ບໍ່ລູກຫຼະ? ໃສ່ຢູ່. ໃສ່ຜັກຂະແຍງ ຫຼືໃສ່ຜັກອີ່ຕູ່? ໃສ່ ມັນເຂົາໃສ່ ເຂົາໃສ່ ເຮົາໃສ່ຢ້ານມັນຂິວ. ຜັກອີ່ຕູ່ນະ ຜັກອີ່ຕູ່ ຫຼືຜັກຂະແຍງ ຫຼືວ່າມັນຂິວນີ້? ຜັກຂະແຍງ. ຜັກຂະແຍງ. ໂດຍ. ອໍ ສ່ວນຫຼາຍໃສ່ຜັກອີ່ຕູ່ເນາະ ແມ່ນບໍ່ລະ? ໂດຍ. ຕິດແລ້ວລູກເອີຍ. ຕົ້ມໄວ້ແລ້ວໜໍ່ໄມ້? ຍັງ. ຍັງບໍ່ທັນໄດ້ຕົ້ມ. ໂດຍ ເມືອແຕ່ນັ້ນໄປກິນສົ້ມກ່ອນ. ອໍ ເຮົາຫົວແຕ່ມາ. ໂດຍ. ເປັນຈັ່ງໃດ ໄປຫາປາເມື່ອວານໄດ້ບໍ່? ບໍ່ ໄດ້ແຕ່ຫອຍ ມີຫົກກິນແລ້ວ. ນັ້ນແຫຼະຈັ່ງວ່ານະ ບໍ່ໄດ້ໄປຊ່ອນປາ ໄດ້ໄປຊ່ອນຫອຍເມື່ອວານນີ້. ໂດຍ. ໂອ້ ໂດຍ ໂດຍ ໂດຍ. ຝົນຕົກຮົ່ວຢູ່ບໍ່ເຮີ້ຍ ເຮືອນໂຕລະ? ບໍ່. ບໍ່ຮົ່ວເນາະ. ໂດຍ. ຊິແກງເອງເລີຍ. ໂດຍ. ມີແຕ່ໄປຫາໜໍ່ໄມ້ ບໍ່ມີໃຜແກງ ມີແຕ່ເຮົາແກງ. ໂດຍ ໂດຍ. ແລ້ວແລ້ວບໍ່ ທາງໄປໄຮ່ ອັນວ່າ ອັນເພິ່ນໄປເຮັດທາງໄປໄຮ່? ແລ້ວແລ້ວ. ແລ້ວແລ້ວ. ໂອ້ ມາເປັນຕາຝົນຕົກ ມາເປັນຕາອັນວ່າ ອັນທາງເລະອີກແທ້ ພີ່ນ້ອງເອີຍ ພຸ້ນນະ ມືດຈື່ຄືມາ ໄຮ່ ທາງໄຮ່ໂຕຊ້ຳບໍ່ຈັກນະນາງນະບໍ່? ໂດຍ. ແມ່ນບໍ່? ໂດຍ. ໄປທາງນີ້ກໍຍາກ ທາງເຮົາໄປ. ເວລາໂຕໄປນີ້ຂຶ້ນໄປທາງບ້ານສະກີພຸ້ນບໍ່ ຫຼືວ່າໄປທາງບ້ານສະແລວນີ້? ອັນວ່າໄປທາງບ້ານສະແລວ? ໄປທາງບ້ານເຮົາເອງ. ອໍ ໂດຍ ໂດຍ. ນຶກວ່າໄປທາງບ້ານສະກີ ໄປທາງບ້ານນັ້ນວ່າ ບໍ່ແມ່ນ ໄປທາງບ້ານສະແລວ ບ້ານບ່າວສອນພຸ້ນ ບໍ່ແມ່ນເນາະ? ບໍ່ແມ່ນ. ໄປທາງບ້ານນີ້ເລີຍ. ໂດຍ ໂດຍ ໂດຍ. ຍັງບໍ່ໄດ້ກິນ ຍັງບໍ່ໄດ້ກິນໜໍ່ໄມ້. ຫຶ? ຈັ່ງໃດ ຢ້ານບໍ່ໄດ້ກິນໜໍ່ໄມ້. ເຮີ້ຍ ຢ້ານບໍ່ໄດ້ກິນໜໍ່ໄມ້. ໂດຍ. ມັນໃກ້ຊິເບິດແລ້ວ ຫຼືວ່າແນວໃດ? ບໍ່ ມັນບໍ່ໝົດ ຊ່ຳໄປຫາເຂົາ ຊ່ຳກິນກໍໄດ້. ອໍ ຊ່ຳກິນນີ້ພໍໄດ້ກິນແລ້ວລະເນາະ. ໂດຍ ໜໍ່ໄມ້ຟາງກໍໄດ້ຫຼາຍ. ໜໍ່ໄມ້ຟາງກໍຍັງມີຫຼາຍຢູ່. ໂດຍ. ຍາມນີ້ລະຫວ່າງໜໍ່ໄມ້ຟາງກັບໜໍ່ໄມ້ອັນວ່າໄລ່ນີ້ ໜໍ່ໄມ້ຟາງຫຼາຍກວ່າແມ່ນບໍ່ນະ? ໂດຍ. ເຂົາໄປຫາເຂົາຂາຍ. ໂດຍ ໂດຍ ໂດຍ. ໄດ້ວ່າຫຍັງເກາະ? ນັ້ນ. ໄດ້ວ່າຫຍັງເກາະ? ວ່າຊິແກງຢູ່ເຮືອນອີກ. ອໍ ຊິຂຶ້ນໄປແກງຢູ່ເທິງ. ໂດຍ. ເອົ້າ ຊິເອົາຟືນຂຶ້ນໄປບາດນີ້. ເອົາອີກ. ອັນນັ້ນເຮັດຫຍັງເອື້ອຍນະ ໜຶ້ງເຂົ້າບໍ່ເອື້ອຍ? ໜຶ້ງໝາກອຶ. ມາຍີ ມາຍິງ ຊັ້ນບໍ່ ໝາກອຶນີ້ຄືມາຍີ. ໂອ້ຍເນາະ. ອໍ ໜໍ່ໄມ້ ໜໍ່ໄມ້ໄລ່ ໜໍ່ໄມ້ຫຍັງນາງນີ້ນະ? ໜໍ່ໄມ້ໄລ່. ຄືບໍ່ແກງໜໍ່ໄມ້ຟາງເລີຍລະ? ໜໍ່ໄມ້ຟາງແກງແຊບກວ່າເດ້ ໃຫ້ບຳລຸງວ່າ. ບໍ່ໄດ້ໄປຫາ. ບ້ານເຈົ້າເຄີຍແກງບໍ່ໜໍ່ໄມ້ຟາງນາງ? ເຄີຍ ມັນແຊບເລີຍ. ໂດຍ ແກງໜໍ່ໄມ້ຟາງກໍຊິແຊບກວ່າໜໍ່ໄມ້ໄລ່. ອັນນີ້ກະບອກຫຍັງລະ? ຂໍຢາກຖາມແດ່. ຕົວນີ້ບໍ່? ກໍນີ້ກໍ ຕົ້ນໜໍ່ໄມ້ຟາງ. ນັ້ນແຫຼະ ເອົາມາເຮັດຫຍັງນີ້ນະ? ຊິໃສ່ໜໍ່ໄມ້ ໃສ່ເຂົ້າ. ອໍ ແລ້ວກໍໄປເຜົາ. ໂດຍ. ອໍ ເວົ້າງ່າຍເຮັດເຂົ້າຫຼາມນະບໍ່ລະ? ໂດຍ. ເສັດພີ່ນ້ອງເອີຍ ກຳລັງໜຶ້ງຜັກທອງ. ໝໍ້ມັນເປັນ ອັນວ່າແມ່ນຫຍັງ ຫວດມັນເປັນຕາຍຈຸ ອັນວ່າອັນຕິດນ້ຳໝໍ້ໜຶ້ງແທ້. ເຫັດ ກໍໃສ່ໄຂ່. ອໍ ໜຶ້ງໃສ່ໄຂ່ ຕ້ອງໃຫ້ມັນສຸກກວ່ານີ້ລູກຫຼ້າ ຍັງບໍ່ທັນໄດ້ເປັນ ຍັງບໍ່ທັນໄດ້ເປັນ ດົນເຕີບ. ຕົວນີ້ສຸກແລ້ວ ຕົວນີ້ ຍັງ ປິດໂລດ ປິດໂລດ ປິດໄວ້ເລີຍ. ເພື່ອໄຂ່ຊິສຸກ ບໍ່ຊັ້ນກໍອີ່ຫຼ້າເປີດ ອັນປິດຝາໄວ້ ອັນເປີດຝາໄວ້ກ່ອນ ເປີດຝາໄວ້ໃຫ້ມັນເຂົ້າກ່ອນນະ. ເປີດຝານີ້ນະລູກ ເປີດຝາໝາກອຶໄດ້ແມ່ໄວ້ໄໝ? ຕົວນີ້ກ່ອນບໍ່? ໂດຍ ເປີດໄວ້ ເປີດໄວ້ໃນໂຕ ເອົາແນວປິດໄວ້ ປິດໄວ້ຂ້າງນອກພີ້. ໂດຍ ໂຕວາງໄວ້ນັ້ນແຫຼະ ໃຫ້ໂຕຫາແນວປິດໄວ້. ໂດຍ ເອົາແນວກວບໄວ້ນະ ໃຫ້ກະຕຸດຂ້າງໝໍ້ໃໝ່ນີ້ເດ້ ນີ້ຝາທາງໃນນີ້ກໍໄດ້ລູກຫຼ້າ. ໜຶ້ງໃສ່ໄຂ່. ມັນກໍຕ້ອງໃສ່ອັນວ່າ ອັນນີ້ນຳ ຢູ່ບ້ານລຸງໃສ່ໄຂ່ ໃສ່ພິກໄທ ພີ່ນ້ອງເອີຍ. ເຮົາເຫັນຢູ່ໃນຕິກຕັອກ ເຂົາໃສ່ນົມໃສ່ໄຂ່. ໂດຍ ໃສ່ນົມໃສ່ໄຂ່ ໃສ່ພິກໄທນຳໜ້ອຍໜຶ່ງ. ເຫັນໃນຕິກຕັອກວ່າຊັ້ນວ່າ. ໃຜນະເປັນຄົນເຮັດ? ນ້ອງທາຍເປັນຄົນເຮັດ. ໂດຍ. ເບິ່ງໃນຕິກຕັອກແລ້ວກໍເຫັນ ບໍ່ໄດ້ໃສ່ນົມບໍ່ຊະນີ້? ບໍ່ໄດ້ໃສ່ນົມບໍ່? ບໍ່. ໃສ່ແຕ່ໄຂ່ຢ່າງດຽວ. ໂດຍ. ມັນກໍບໍ່ຟູແຫຼະ ເຂົາກໍຕ້ອງໃສ່ແປ້ງຟູນຳ. ພໍດີມັນເຕັມພໍດີ ພີ່ນ້ອງເອີຍ. ເພື່ອສຸກຫັ້ນ ແຕ່ວ່າທ່ຽງພຸ້ນບໍ່ຈັກໄຂ່ສຸກ. ແລ້ວບໍ່ໄດ້ສຸກແລ້ວ ສຸກ ສຸກ ສຸກ. ອີ່ຫຼ້າຕ້ອງປິດໄວ້ ປິດອັນວ່າ ປິດອັນໝາກອຶໄວ້ ນັ້ນແຫຼະ ປິດອັນນັ້ນ ສ່ຳນັ້ນພໍແລ້ວລະ. ດຽວນ້ຳມັນກໍຍົດລົງໄປ ດຽວມັນກໍຊິສຸກເອງມັນ. ອັນນີ້ນີ້ຄືຊິເຮັດເຂົ້າຫຼາມເນາະ. ມັນ ແລ້ວມັນມີເຈ້ຍຢູ່ບໍ່ລະ? ໄມ້ພາງນີ້ກໍມີເຈ້ຍບໍ່? ບໍ່ມີ. ບໍ່ມີບໍ່? ໂດຍ ໂດຍ. ຕ້ອງເຮັດເຂົ້າຫຼາມ. ນີ້ເອົາເຂົ້າໃໝ່ເດ້ເນາະນາງເນາະ ເຮັດເນາະ ສ່ວນຫຼາຍເນາະ. ເຂົ້າໃໝ່ເຮົາໃສ່. ໂດຍ ສ່ວນຫຼາຍຊິເປັນເຂົ້າໃໝ່ ພີ່ນ້ອງເອີຍ. ທາງບ້ານລຸງບັດເອົາໄມ້ໄຜ່ບ້ານ ເອົາໄມ້ອັນນີ້ ແຕ່ວ່າທາງອັນວ່າເຊໂປນນີ້ເພິ່ນມີໄມ້ພາງ ກະເອົາໄມ້ພາງ ເອົາໄມ້ຫຍັງ ໄມ້ອີກໄມ້ໜຶ່ງ ເພິ່ນເອີ້ນໄມ້ຫຍັງວະລະບໍ່? ໄມ້ເຫ້ຍບໍ່? ມີບໍ່ຢູ່ພີ້? ບໍ່ມີເນາະ. ມີແຕ່ໄມ້ພາງນີ້ເນາະລູກເນາະ. ໜຶ້ງໝາກອຶໃສ່ກັບໄຂ່ວ່າຊັ້ນວ່າ ນ້ອງທາຍເປັນຄົນເຮັດ. ເອີຍ ກິນເບິດເດີ ໝາກອຶອັນໜຶ່ງໃສ່ໄຂ່ນີ້ ມາເດີ ມາເດີ. ໄດ້ແລ້ວຕົວນີ້ ໄດ້ແລ້ວ. ຊິເຜົາບາດນີ້. ແກງໜໍ່ໄມ້ນີ້ກິນທ່ຽງບໍ່ລະ? ໂດຍ. ແກງໜໍ່ໄມ້ກິນທ່ຽງ. ໂຕຄືບໍ່ລົງໄປເຜົາຢູ່ຕົວລ່າງພຸ້ນ ມັນຈະງ່າຍ. ນີ້ລົງພາຍໝົດຂອງ. ໂອ້ ກິນເບິດເລີຍ ຄຳຮູ້ເອີຍ ລຸງກິນເບິດເລີຍໄດ໋ນີ້ນະ. ກິນກັບນ້ອງໄມ້ເບິດພໍແຮງແຫຼະ ບໍ່ທັນດອກ. ເຜົາ ມານີ້ແນ່ ຊິຖາມນີ້ວ່າເອົາມາແຕ່ໃສສູດນີ້ນະ? ຮະ? ສູດໜຶ້ງໝາກອຶໃສ່ໄຂ່ນີ້ແມ? ຮະ? ບໍ່ລູກ? ເອົາ ສະບາຍດີເດີ. ໂດຍ ເຫັນໃນຕິກຕັອກຊະບໍ? ບໍ່ ແຕ່ຢາກເຮັດ ແຕ່ຢາກເຮັດ. ໃສ່ນ້ຳຕານຢູ່ບໍ່? ໃສ່. ໃສ່ນ້ຳຕານ ໃສ່ນົມຢູ່ບໍ່? ບໍ່. ນົມບໍ່ມີ ບໍ່ໄດ້ໃສ່ເນາະ. ບໍ່ມີນົມ. ພິກໄທກໍບໍ່ໄດ້ໃສ່. ໃສ່ແຕ່ນ້ຳຕານຢ່າງດຽວ. ມັນກໍຕ້ອງໃສ່ນ້ຳຕານ ໃສ່ນົມນຳ ໃສ່ພິກໄທນຳ. ມີສ່ຳໃດໃສ່ສ່ຳນັ້ນເນາະ. ໂດຍ. ໃສ່ໄຂ່ຈັກລູກນະ? ສາມ. ສາມລູກ. ແປ້ງຟູກໍບໍ່ໄດ້ມີ ບໍ່ໄດ້ໃສ່ແປ້ງຟູ. ບໍ່. ແລ້ວມີແນ່ບໍ່ຮູ້. ໂດຍ ເວົ້າງ່າຍບໍ່ເຄີຍເຮັດເນາະ. ໂອ້ ແຕ່ກໍແຊບເດ້ນາງເອີຍ. ຄັນເຮັດເປັນແຊບ. ມາແຕ່ໃສກິນຕຳຫຸ່ງບໍ? ພາກັນໄປກິນຕຳຫຸ່ງມາ. ໂດຍ. ບໍ່ໄດ້ໄປຫາໜໍ່ໄມ້ນຳເອື້ອຍບໍ່ມື້ນີ້? ບໍ່. ບໍ່ໄດ້ໄປ. ອີ່ຫຼ້າໄປຜູ້ດຽວເລີຍ? ໄປກັບນ້ອງຄຳຮູ້. ໄປນ້ອງຄຳຮູ້. ຄຳຮູ້ນີ້ກໍລຸເນາະ ຄຳຮູ້ນີ້ກໍເນາະ. ມັນຊິສຸກບໍ່ເຮີ້ຍ ຄັນເຜົາສ່ຳນີ້ນະ? ສຸກບໍ່? ສຸກ. ຊ່ອງໄວ້ຢ່າຣອດ. ກິນເຂົ້າເຊົ້າກັບຫຍັງກັນຊັ້ນນະ? ມື້ເຊົ້າກິນກັບໄຂ່. ກິນກັບໄຂ່. ຕອນທ່ຽງນີ້ຊິແກງໜໍ່ໄມ້. ຂ້າງໂຕໄປຖືກຫຍັງລະ? ບໍ່ຮູ້. ຮະ? ບໍ່ຮູ້. ບໍ່ວ່າ ມັນເປັນຕຸ່ມເອງມັນບໍ່? ມັນຂຶ້ນເອງມັນ. ໂດຍ. ຜູ້ເອື້ອຍໃຈຮ້ອນເດ້ພີ່ນ້ອງພຸ້ນນະ. ຍັງຢູ່. ຮະ? ຕ້ອງປິດໄວ້ລູກ ປິດໄວ້ ດຽວແປັບດຽວມັນກໍສຸກດອກ ບໍ່ດົນ. ບໍ່ໄດ້ກິນແລ້ວໜໍ່ໄມ້ເຮົາຕົວນັ້ນຕົ້ມ. ບໍ່ໄດ້ກິນແລ້ວໜໍ່ໄມ້ເຮົາ ຢ້ານໃຈຮ້ອນບໍ່? ສະຫຼຸບແລ້ວຊິຕົ້ມໜໍ່ໄມ້ກ່ອນ ຫຼືວ່າຊິເອົານີ້ ໂຕນີ້ສຸກກ່ອນບາດນີ້ນະ? ຕັດສິນໃຈກັນແທ້. ເບິ່ງກ່ອນ. ອັນນີ້ກໍ ເບິ່ງກ່ອນ ເບິ່ງກ່ອນເນາະ. ຈັກໜ້ອຍກ່ອນເນາະ. ໂດຍ ບໍ່ດົນກໍສຸກແລ້ວ. ໄວທີ່ສຸດເຂົາ. ຮະ? ໄວທີ່ສຸດ ສຸກແລ້ວນີ້. ມັນສຸກງ່າຍ ສຸກກ່ອນຈະເອົານະ. ແລ້ວກໍຊິຕົ້ມໜໍ່ໄມ້ບັດນີ້ເນາະລະ. ໂດຍ ຊິຕົ້ມໃຫ້ຫຼາຍໆໂລດ. ຕົ້ມໃຫ້ຫຼາຍໆໂລດ. ບໍ່ມີຫຍັງໃສ່ຫຼາຍ. ຢູ່ບ້ານນ້ອງເພິ່ນນີ້ ສ່ວນຫຼາຍແກງໜໍ່ໄມ້ໃສ່ຜັກອີ່ຕູ່ ພີ່ນ້ອງເອີຍ. ເຫັນນ້ອງນ້ຳເຮັດໃສ່ຜັກອີ່ຕູ່ ບໍ່ໃສ່ຜັກຂະແຍງເນາະ. ຜັກຂະແຍງຊື່ຕົວວ່າຄິວບໍ່? ມັນຄິວບໍ່? ມັນແຊບ ແຊບຢູ່ ເຮົາບໍ່ເຄີຍກິນ. ອໍ ເວົ້າງ່າຍວ່າແຊບ ແຕ່ໂຕບໍ່ເຄີຍກິນແບບນັ້ນນະ ມັນກໍຄືມັນບໍ່ແມ່ນລົດຊາດທີ່ເຮົາກິນເນາະ. ໂດຍ ມີແຕ່ໃສ່ອັນໜຶ່ງກໍພໍ. ໂດຍ ໂດຍ. ຢູ່ບ້ານລຸງມັນໃສ່ຜັກຂະແຍງຢ່າງດຽວເດ້ ຜັກອີ່ຕູ່ບໍ່ໃສ່ ເພິ່ນບໍ່ເຄີຍກິນແບບນັ້ນ. ແຕ່ຕອນນັ້ນພໍ່ເຂົາເຊົາຫຼາຍອີ່ຫຼີ ເຂົາໃສ່ ເຮົາບໍ່ຢາກກິນ. ມັນບໍ່ແຊບເນາະ. ບໍ່ ມັນມີຜັກຂະແຍງນາພ້ອມ ຜັກຂະແຍງຫວຽດພ້ອມ ໄປດູ ຜັກຂະແຍງຫວຽດນະບໍ່ແຊບ ຄືນ້ອງຄຳຮູ້ນະ ຜັກຂະແຍງແບບນັ້ນບໍ່ແຊບ. ແບບນັ້ນແຫຼະ. ໂດຍ ຜັກຂະແຍງແບບນັ້ນມັນບໍ່ແຊບ ມັນບໍ່ແມ່ນຜັກຂະແຍງນາ ຜັກຂະແຍງຫວຽດນັ້ນນະ. ມັນລຸກຢູ່ກໍຍັງເປົ່າເນາະ ໃຈຮ້ອນຂະໜາດເລີຍເນາະ. ຫິວເຂົ້າໄປດອກເອີຍ. ຫິວ ຄືດອກກິນເຂົ້າແຕ່ເຊົ້າຊ່ຳນີ້ກິນ. ແຕ່ມື້ເຊົ້ານີ້ກິນເຂົ້າໄດ້ຈັ່ງໄປ ໄປສອງສາວເນາະ ມື້ເຊົ້ານີ້ນະ. ໄປກັບຄຳຮູ້ສອງຄົນນະບໍ? ມັນຕ້ອງໃສ່ຊຶງ ມັນຈຶ່ງໜຶ່ງສຸກໄວ ອັນໝາກອຶນະ ນາງເອີຍ. ມັນຕ້ອງໃສ່ຊຶງ ໂຕຊຶງເປັນຊຶງນະ ບໍ່ແມ່ນໂຕນີ້. ຄັນແບບນີ້ກໍດົນເຕີບ. ໄຂ່ອັນນັ້ນບໍ່ສຸກ ໝາກອຶນະສຸກຢູ່ ແຕ່ໄຂ່ນະມັນ ສ່ວນມາກໝາກອຶ ມັນແຫຼະແລ້ວ ບໍ່ໄດ້ກິນແລ້ວ. ກິນ ໄດ້ກິນຄືເກົ່າຫັ້ນແຫຼະ ນັ້ນນະເນາະ. ໂດຍ. ໄດ້ກິນບໍ່ໄດ້ກິນກໍຕິດແຕ່ບໍ່ປົງແລ້ວນັ້ນນະ. ເຮັດ ນັ້ນ ເປີດອີກແລ້ວ. ມັນໃກ້ຊິສຸກແລ້ວເດ້ ລອຍຫັ້ນນະ. ຄາວດຽວກໍ ຄາວດຽວລູກ ຄາວດຽວ ຄາວດຽວ ຈັກໜ້ອຍມັນກໍສຸກແລ້ວລະ. ແປັບດຽວ ປະມານ 5 ນາທີ. ເມື່ອກີ້ນີ້ມັນຍັງບໍ່ໄດ້ຂາວແບບນີ້ຊ້ຳ. ເຈົ້າປິດໄມ ເຈົ້າປິດໄມ ບໍ່ຕ້ອງເປີດໄມ ມັນບໍ່ຕ້ອງເປີດກໍໄດ້. ໄປລົງໄປ ຄັນນັ່ງຖ້າຢູ່ນີ້ນີ້ມັນຊິດົນໂພດລະ. ປະມານ 5 ນາທີນີ້ສຸກເລີຍລະບັດນີ້ນະ. ນ້ອງມາຍໃຈຮ້ອນ ຈົນວ່າເປີດ ຈົນວ່າເປີດຢູ່ ຢ້ານອັນນັ້ນບໍ່ສຸກ. ໃສ່ຄຳຮູ້ ແກງຫຍັງໜໍ່ໄມ້ຕົວນັ້ນນາງ? ບໍ່ ແກງໜໍ່ໄມ້ ໃຜແກງ? ເຈົ້າບໍ່ແກງນະ? ຮະ ເອື້ອຍ ໂຕເຮັດຫຍັງເປັນແດ່? ຮະ ເຮັດຫຍັງເປັນແດ່? ວ່າ ເອົາ ສະບາຍດີປ້າລຸງແດ່. ສະບາຍດີ. ວ່າອີ່ຫຼ້າເຮັດຫຍັງເປັນ? ອ້າວ ເອົາ ເຮັດກັບເຂົ້າເຮັດຫຍັງເປັນແດ່? ບໍ່ເປັນ. ບໍ່ເປັນ. ຕົ້ມມາມ່າເປັນຢູ່ບໍ່? ຕົ້ມມາມ່າ ຕົ້ມມາມ່າໄດ້ຢູ່ເນາະ. ໂດຍ. ຕົ້ມມາມ່າໄດ້ກໍຖືວ່າຜ່ານນີ້ລະຫຼາຍ. ເອົ້າ ທອດໄຂ່ເປັນບໍ່? ທອດໄຂ່ ເປັນ. ຂົ້ວໄຂ່ກໍເປັນເນາະ. ໂດຍ. ແກງໜໍ່ໄມ້ເດ້ ແກງໜໍ່ໄມ້ ແກງໜໍ່ໄມ້ເປັນບໍ່? ບໍ່ເປັນ. ປີນີ້ອີ່ຫຼ້າຈັກ ອາຍຸເທົ່າໃດລະ? 14 14 15. ໂດຍ. ຄຳຮູ້ໄດ້ເຂົ້າໂຮງຮຽນບໍ່? ເຂົ້າ. ຮອດ ປໍໃດ? 3. ຮອດ ປໍ 3. ຂຽນຊື່ຕົວເອງເປັນຢູ່ບໍ່? ບໍ່ເປັນ. ໂອ້ຍ ຈັກໜ້ອຍຊິເປັນສາວນີ້ ເອົາອີກ 2 ປີ ພີ່ນ້ອງ 16. ເອົາ ສົມມຸດວ່າຜູ້ບ່າວແຊັດມາທາງໂທລະສັບ ເອົາ ອັນຕົວຊິຕອບກັນວ່າແນວໃດ? ທາງສຽງ. ໂອ້ ທາງສຽງ. ໂດຍ. ບໍ່ຕ້ອງຂຽນມາ ສັນອ່ານບໍ່ອອກ. ໂດຍ. ເອົາ ເວົ້າເອົາ. ປັບບັກສິບ ພີ່ນ້ອງເອີຍ. ຮູດແລ້ວເຂົ້າໄຮ່? ບໍ່ມີ. ເອົ້າ ຍັງບໍ່ທັນໄດ້ຮູດບໍ່? ບໍ່ໄດ້ເຮັດໄຮ່ບໍ່ຊະ? ນ້ຳຖ້ວມແລ້ວ. ຮະ? ນ້ຳຖ້ວມແລ້ວ. ເອົ້າ ອີ່ຫຼ້າເຮັດຢູ່ໃສຄືວ່ານ້ຳຖ້ວມ? ເຮັດແຖວນ້ຳ. ບໍ່ໄດ້ເຮັດຢູ່ພູບໍ່ຊະ? ກໍເຮັດຍັງໄດ້ສຸກເຂົ້າ. ອໍ ຢູ່ພູລະບໍ່ໄດ້ສຸກ. ໂດຍ. ຍັງບໍ່ທັນໄດ້ເຮັດເນາະ. ແຕ່ວ່າຢູ່ອັນນີ້ມັນເຮັດສອງໝ່ອງບໍ່ຊະລະ? ເຮັດສອງໝ່ອງບໍ່? ໝ່ອງໜຶ່ງນ້ຳຖ້ວມ. ໂດຍ ນ້ຳຖ້ວມໝົດແລ້ວ. ແຕ່ວ່າຢູ່ພູນະບໍ່ທັນໄດ້ສຸກ ໃສ່ເຂົ້າໃຫຍ່. ກິນເຂົ້າກັບພີ່ເລີຍມື້ເຊົ້າ. ກິນເຂົ້າລ້າໆ ກິນເຂົ້າ ງ່າຍເນາະ ໂຕເນາະ ກິນເຂົ້າລ້າໆກໍແລ້ວ. ເອົາ ຄຳຮູ້ນີ້ ມາເມືອກ່ຽວເຂົ້າຢູ່ບ້ານນຳ ເມືອບໍ່? ເມືອກ່ຽວເຂົ້າຊ່ອຍລຸງບໍ່ຢູ່ບ້ານ? ເຂົ້າສຸກແລ້ວ ເອົາ ຊິຈ້າງໄປ ໄປໄກນີ້ມື້ລະ 200,000 ໄປ. ເອົານ້ອງມ້ານ້ອງທ້າຍນີ້ໄປ ອັນນີ້ນີ້ ບໍ່ໄດ້ເຮັດຫຍັງ ອັນນີ້ເອົາໄປລ້ຽງນ້ອງຊື່ໆ ໄປເບິ່ງອັນ ນ້ອງເປວ ນ້ອງອີເບວ ນ້ອງເນເນ່ ແລ້ວກໍນ້ອງຢູລິ. ມີແຕ່ນີ້ເລີຍ. ກ່ຽວເຂົ້າເປັນບໍ່ຄຳຮູ້? ບໍ່ເປັນ. ບໍ່ເປັນນະ ບໍ່ເຄີຍກ່ຽວເນາະຫຼ້າເນາະ. ໂດຍ. ບ້ານໂຕມີແຕ່ຮູດເອົາເນາະ. ເອື້ອຍ ເຈົ້າກ່ຽວເຂົ້າເປັນບໍ່ເອື້ອຍ? ບໍ່ເປັນ. ບໍ່ເປັນ. ຢູ່ບ້ານເຈົ້ານີ້ມີແຕ່ຮູດເອົາເນາະນາງເນາະ. ຮູດ. ຄັນຮູດນີ້ໄດ້ເນາະ. ຮູດກໍໄດ້. ຄັນກ່ຽວນີ້ຍອມ. ໂດຍ. ກ່ຽວບໍ່ເປັນ. ກໍເປັນຄືກັນ. ຄັນເວົ້າງ່າຍວ່າ ຄັນມັນມີເຂົ້າກ່ຽວກໍກ່ຽວ ກໍເປັນຄືກັນເນາະ ບໍ່ໜ້າຈະຍາກດອກພີ່ນ້ອງເອີຍ. ເຫັນແຕ່ບໍ່ ບ່າວຫຍັງພີ່ນ້ອງເອີຍ ບ່າວລີລາວເພິ່ນຈ້າງກ່ຽວເຂົ້າ. ດຸເນາະ ຄຳຮູ້ໂຕກັນເນາະ. ໂດຍ ໂດຍ. ອີຫຼ້ານ້ອຍກໍດຸເດ້ພີ່ນ້ອງເອີຍ. ໄປນຳກັນສອງຄົນມື້ເຊົ້ານີ້ກະ. ໂດຍ. ໄດ້ຫຼາຍຢູ່ບໍ່? ໄດ້ຫຼາຍ. ພໍແກງຢູ່ບໍ່? ໂດຍ. ໄປແຕ່ຈັກໂມງ ມາຈັກໂມງເຮີ້ຍ? 11 ໂມງ. ມາ 11 ໂມງ ຫົວແຕ່ມານີ້. ອໍ ໂດຍ ໂດຍ. ມາແຕ່ຫາໜໍ່ໄມ້ ແລ້ວກໍໄປກິນຕຳສົ້ມ. ໂດຍ. ເຂົ້າທ່ຽງຍັງບໍ່ທັນໄດ້ກິນບໍ່? ຍັງ. ໂດຍ. ຍໍມາເດີ ຍໍມາເດີ ອັນວ່າໜຶ້ງໝາກອຶໃສ່ໄຂ່ຫັ້ນນະ ສູດສີມືຂອງນ້ອງອີຫຼ້າໄທ. ໄປແລ້ວ ໄປແລ້ວ ແລ່ນແລ້ວ. ນ້ຳໃຊ້ຢູ່ເຮືອນໄດ້ແລ້ວບໍ່? ນ້ຳໃຊ້ຢູ່ເຮືອນນະ ບໍ່ນະ ມີແລ້ວບໍ່? ມີ. ມີແລ້ວ. ໂດຍ. ໃຜເອົາເຂົ້າໃຫ້? ບ່າວບຸນ. ບ່າວບຸນເພິ່ນປາ. ໂດຍ. ໂດຍ. ເດືອນໜຶ່ງເບິດເທົ່າໃດນາງ? ເຂົາຍັງເກັບ. ເຂົາເຈົ້າຍັງບໍ່ທັນໄດ້ມາເກັບ. ໂດຍ. ອໍ ບໍ່ເອື້ອຍ ຢູ່ເຮືອນເຈົ້າເດືອນໜຶ່ງເທົ່າໃດຄ່ານ້ຳ? ບໍ່ວ່າ ເອື້ອຍເວົ້າລາວບໍ່ເປັນເລີຍບໍ່? ມຶນຕຶບພີ່ນ້ອງ. ຍັງບໍ່ທັນໄດ້ເກັບຄືກັນບໍ່? ນີ້ກະເຮັດເລີຍ. ບໍ່ວ່າຊິສຸກເດ້ລະ ບໍ່ສຸກ ລຸງວ່າບໍ່ສຸກ ບໍ່ສຸກນະ. ໂອ້ຍ ສຸກງ່າຍປານໃດມັນກໍ ສຸກແລ້ວ. ບໍ່ວ່າມັນຊິສຸກງ່າຍປານນັ້ນ. ສຸກແລ້ວເບິ່ງ. ຫັ້ນ ຍັງເວົ້າຢູ່ບໍ່ທັນໄດ້ສຸກຫັ້ນ. ຮະ? ສຸກແລ້ວ. ສຸກແລ້ວ. ໃສ? ສຸກງ່າຍປານນັ້ນບໍ່ເຮີ້ຍ? ແມ່ນບໍ່ ຄຳຮູ້ ສຸກແລ້ວບໍ່? ໂອ້ ຍັງບໍ່ສຸກລູກ ບອກຍັງບໍ່ສຸກກໍຍັງ ບໍ່ ທາງເທິງນະສຸກຢູ່ ແຕ່ທາງເຫງົ້າມັນຍັງບໍ່ທັນໄດ້ສຸກ. ສຸກຍັງ? ອາຫານ. ໂອ້ຍ ເຫັນວ່າລຸງຊິ ລຸງກໍໄປກິນຢູ່ປ່າຢູ່ເດ້ເຮີ້ຍ ວ່າຈັ່ງໜ້ອຍໆກໍຕ້ອງດົນເຕີບ ຕ້ອງເຜົາໃຫ້ມັນນີ້ເຕີບ ເຕີບໜຶ່ງນະ. ໂອ້ ເຫັນວ່າຊີ້ກໍເຄີຍໄປເຜົາກິນຢູ່ເດີ ອັນນີ້ເດີ ຢູ່ປ່າເດີ ມັນບໍ່ສຸກງ່າຍປານນັ້ນ ຍັງວ່າ. ນາງແອດ. ຊື່ຫຍັງເກາະ? ຊື່ນາງແອດ. ຊື່ນາງແອດ. ໂດຍ ໂດຍ. ໂອ້ຍ ຄຳຮູ້ອາລົມດີມື້ນີ້ ມື້ນີ້ນະ ຍິ້ມເປີຍໆເບິດມື້ຢູ່. ເອົາ ໄປຫາທາງອັນວ່າອີ່ຫຼ້ານ້ຳເພິ່ນກ່ອນເພິ່ນເນາະ. ເຮັດຫຍັງສະຫຼ້າເຈົ້ານະ? ບໍ່ຍຸນ. ໂດຍ. ເປັນຫຍັງເກາະ? ໂອ້ ແວ່ນ. ເອົາມານີ້ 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 ມາ ມາ ມາ. ດຽວຕອນແລງໆຊື້ຂະໜົມມາຝາກດອກ. ເອົາ ສະບາຍດີປ້າດຶງແດ່. ສະບາຍດີ. ໂດຍ. ເຮັດຫຍັງລູກຫຼ້ານະ? ເຂົ້າຫຼາມ. ໂດຍ. ມື້ນີ້ມີຫຍັງວ່າເດັກນ້ອຍຢູ່ບ້ານສະກີນີ້ຄືເຮັດແຕ່ເຂົ້າຫຼາມແທ້ເຮີ້ຍ. ບໍ? ໄດ້ຫຍັງກິນເຂົ້າເຊົ້າ? ກິນແຕ່ໄຂ່. ກິນແຕ່ໄຂ່. ກິນແຕ່ເຂົ້າ. ກິນແຕ່ເຂົ້າ. ໂດຍ ໂດຍ. ໂອ້ ເອົາ ພີ່ນ້ອງເອີຍ ພໍດີວ່າບຸນນັ້ນຄຸຍກັບນ້ອງນ້ຳຢູ່. ເອົາ ມີແຕ່ວ່າຕອນແລງໆ ເພິ່ນລຸງຊິເຂົ້າມາຖາມນ້ອງເພິ່ນວ່າເພິ່ນເຮັດແລ້ວບໍ່ ອັນສຳມະໂນຄົວຕົວເລກເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງ. ພີ່ນ້ອງ ໄປແລ້ວ ບາຍບາຍ ສະບາຍດີເດີ ພີ່ນ້ອງເດີ.